ເຊີໄພລົດຟອດໄດ໋ ເອົາບໍ່ລົດຟອດ. ເຢ້. ກະແຈມຈັກທາງໃນນີ້ ແມ່ນອີ່ຫຼີບໍ່ຈັກ. ຂອງເຮົາ ຂອງໃຜ? ນີ້ເຄີຍນັ່ງໂຕນີ້ ເຄີຍນັ່ງໂຕນີ້ ບໍ່ໄດ້ຂີ່ໄດ໋ ເຄີຍນັ່ງ. ເອົ້າ ເຂົ້າໃນບໍ່? ລັບລົມຄົມໃນແລ້ວບາດນີ້ຫັ້ນເດ້. ບໍ່ໄດ້ຂີ່ແຕ່ເຄີຍນັ່ງ. ເຄີຍນັ່ງໄດ໋ ເຄີຍນັ່ງຊື່ໆ. ເຄີຍນັ່ງນຳໃຜບາດນີ້ ຖາມຄັກແນ່ແມ້. ໃຜບາດນີ້? ໃຫ້ທາຍ ໃຫ້ເດົາ. ບໍ່? ຂ້ອຍວ່າແລ້ວ. ແມ່ນບໍ່? ມັນຊື່ຫຍັງບໍ່? ມັນຊື່ຫຍັງ ບັກອັນນັ້ນ ຟອດບັກອັນນັ້ນແທ້ນີ້ຮະ. ໂອ້ຍ ກໍຟັງຂ້ອຍກ່ອນ. ບໍ່ ແມ່ນແທ້ໆແຫຼະອັນນີ້ຮະ. ສັບຫົວຂ້ອຍດີນີ້. ປ້ານ້ອຍ ເມືອເຮົາໄປ. ເອົາ ໄປ ໃຫ້ຟອດມາຮັບໂລດ. ປ້ານ້ອຍ ໄປ ຂຶ້ນເຮົາ. ເອົາ ຂຶ້ນນັ່ງ. ອ້າວ ບໍ່ຟັງກັນເລີຍເຮີ້ຍ. ໄປ. ໃສ່ຂຶ້ນບໍ່ເປັນທາງໃດກະ. ຕ້ອງມີແຕ່ເວບເຂົ້າ. ຟອດພຸ້ນ. ຢູ່ຍ່າງມາເບິ່ງໜ້ອຍໜຶ່ງກ່ອນ. ໂອ້ຍ ເທຄານ ຊິເຮັດບັນໄດ ເຮັດລະບຽງ ພີ່ນ້ອງນີ້ເນາະ. ແຕ່ວ່າມື້ນີ້ບໍ່ມາ ເພິ່ນບໍ່ມາມື້ນີ້. ບໍລີກຳລັງເດີນທາງເຂົ້າມາ ຊິມາແວະຫານ້ອງນ້ອຍເຮົາກ່ອນ ຕອນແລງໆເນາະພີ່ນ້ອງເນາະ ແດດອ່ອນໆ. ທັກທາຍສະບາຍດີເດີພີ່ນ້ອງເດີ ຢູ່ເຮືອນນ້ອງຫຼ້າເຮົາ ນ້ອງນ້ອຍ ນ້ອງນ້ອຍຄອຍທາງ ພີ່ນ້ອງເອີຍເນາະ ຢູ່ນີ້ແຫຼະ. ນີ້ ພັດໄຊກັບເບວບໍ່? ມາເບິ່ງກ່ອນ ມາເບິ່ງຄວາມຄືບໜ້າເພີ່ມເຕີມ ເພີ່ມຕື່ມ ເພິ່ນເຮັດອີ່ຫຍັງໄປຮອດໃສຈັ່ງໃດແລ້ວ ພີ່ນ້ອງເອີຍເນາະ. ມາຜູ້ດຽວມື້ນີ້ກໍໄດ້ ເດີນທາງຄົນດຽວດຽວດາຍ. ລູກຊາຍເພິ່ນຢູ່ເຮືອນລູກໃພ້ພຸ້ນແຫຼະເນາະ ພີ່ນ້ອງເນາະ. ປໍ ເພິ່ນພາກັນເຮັດຫຍັງນະ? ໂອ້ ງຸບງິບ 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 ງຸບງິບຢູ່. ແຕ່ຫິວອີ່ຫຼີນີ້ ເປັນຕາແຊບອີ່ຫຼີຫັ້ນນະ. ຄືຊິເປັນຕາຫິວແຮງເນາະ. ຕິໂຕ ໃຊ່ ເບິດແລ້ວບໍ່? ປາກໍມີ. ຟັງສຽງຂູດໝໍ້ກໍບໍ່ໄຫວແລ້ວ ພີ່ນ້ອງເອີຍເນາະ. ໂອ້ຍ ໂພດໂພແຫຼະ. ເອົາ ເຫັນວ່າກະ ໃຊ່ນະ ບໍ່ໄດ້ຫິວປານໃດບໍ່? ບໍ່ໄດ້ຫິວປານໃດ. ບໍ່ນ້ອຍ ເບິ່ງນີ້ ນີ້ພີ່ນ້ອງເອີຍ. ມັນຫຼອນກໍຊ່ອຍ. ໂອ້ຍ ໝໍ້ນີ້ວ່າ ຄັນວ່າບໍ່ຢ້ານຄະລຳນີ້ຍຸກແລ້ວ. ນ້ອງນ້ອຍວ່າຄະລຳ ອ້າຍຄະລຳວ່າຊັ້ນ. ບໍ່ ຄະລຳຫຍັງເຮີ້ຍ? ບໍ່ຢ້ານດອກໝໍ້ ຄະລຳ. ເຮົາກໍຢ້ານອ້າຍ ສົດນ້ຳບໍ່ແມ່ນຫຍັງດອກ. ສະບາຍດີເດີ. ສະບາຍດີເດີ. ໄດ້ມາຜູ້ດຽວ? ຜູ້ດຽວ ຜູ້ດຽວມື້ນີ້. ໄປໃສ ໄປເຊີໄພບໍ່? ເຊີໄພແຫຼະ. ຮະ? ເຈົ້າເຊີໄພແລ້ວບໍ່? ເຊີໄພແລ້ວ ຮຽບຮ້ອຍ. ໂອ້ຍ ຈະວ່າຄົນດຽວກັນວ່າຈັກ. ໂອ້ຍເນາະ ເມື່ອຍເດ້. ຄືວ່ານ້ອງນ້ອຍບໍ່? ຂຶ້ນມາທາງນີ້ ຈຶ່ງບໍ່ແມ່ນບໍ່ຈັກນີ້. ໂອ້ ຜູ້ຍິງ. ວ່າຊິຜູ້ຍິງ ຜູ້ຍິງ ຜູ້ຍິງ ມີເຊີໄພ ມີເຊີໄພ. ເຮົາເອງນີ້ ເຮົານັ່ງ ຈັບມານະ ຈັບມານະ ເອົາໃຈລາວແມ່ ແກະໃຫ້ລາວກິນ. ແມ່ນຫຍັງອັນນີ້? ໝາກອິນຊີ. ໂອ້ ພາສາໄທເພິ່ນເອີ້ນວ່າຫຍັງ? ອັນນັ້ນບໍ່? ນ້ອງ ເຫັນແຕ່ນ້ອງຊ້າໄດ້ແບບນີ້ນະ. ໂດຍ ຊື້ຊ່ອຍນ້ອງຊ້າບໍ່ນີ້? ແມ່ນ ແລກ ອ້າຍ ແລກ ແລກເອົາ ບໍ່ໄດ້ຊື້. ເທົ່າໃດນີ້? 21 ລ້ານ. ໂອ້ ໂອ້ຍ ກິນທີສີ່ມັດ 21 ລ້ານ. ໂອ້ ເປັນຂອງນ້ອງຊ້າສະຫຼຸບນະ. ໂດຍ ຕາຍ ຊ້າ. ບໍ່ແມ່ນຂອງນ້ອງເບວ ພີ່ນ້ອງເອີຍ. ຕາຍເນາະ. ເອັຟຊີກໍວ່າ ໂທລະສັບນ້ອງເບວ ໂທລະສັບນ້ອງເບວ ບໍ່ແມ່ນ ພີ່ນ້ອງເນາະ. ໄອລີນີ້ບໍ່ຈັກຂອງເຮົານີ້ເນາະ. ອົດເອົາ ອົດເອົາ. ແມ່ນບໍ່ຈັກ. ມັນບໍ່ພໍດອກຂອງເຈົ້ານະ. ຄັນພໍກະໂຕນີ້ພໍຢູ່ນີ້ ນີ້ ບໍ່ກົດ. 2 ລ້ານພໍ ຊຳຊຸງນີ້ A07 A06 ນີ້ພໍຢູ່ 2 ລ້ານ 3,000 ບາດເນາະ. ໄດ້ຢູ່ ແຕ່ວ່າຖ່າຍຄລິບກໍຍັງແຕກໆແດ່ເດ້. ບໍ່ໄດ້ແຫຼະ ບໍ່ໄດ້ ກັນສັ່ນບໍ່ໄດ້. ເນາະ. ມີ ເຜືອ ເອົາ ບໍ່ກິນ ອ້າຍບໍ່ກິນ ອ້າຍບໍ່ກິນ. ເອົາແມ່ນບໍ່? ບໍ່ມັກຫັ້ນນະ ເຫັນ ກິນກັບບີຢູ່ມື້ນະ ແຕ່ວ່າບໍ່ມັກປານໃດ. ຈະມາອີກນະ. ປະມານ 20 ພັນ ຄ່າແກງ. ຈັກໜ້ອຍໄປນັ່ງຂາຍເດີໜ້ອຍເດີ. ເອົາຈົ່ງໄວ້ແລ້ວແນ່ຊະ. ບໍ່ຢອກ ບໍ່ຢອກ. ຄັນຂາຍອີ່ຫຼີກໍຕ້ອງອຳພາງໃບໜ້າເລີຍ. ບໍ່ໃຫ້ຄົນຈື່ເລີຍ. ຂາຍຫຍັງນາງ? ນາງ 10 ກວ່າບາດ. ພາສາໄທເພິ່ນເອີ້ນຫຍັງວ່າໝາກ? ອັນນີ້ມານີ້ ກໍຍັງບໍ່ໄດ້ກິນເຂົ້າຄືກັນໄດ໋ນີ້ກະ. ຮະ? ໂອ້ຍ ຢ່າເຊີໄພ ຢ່າເຊີໄພແລ້ວນະໜ້ອຍນະ. ບໍ່ເອົາ ບໍ່ເອົາ ເບິດຍຸກໜ້ອຍລະ. ດຽວໄປກິນນຳກັນ ຊື້ກັບເຂົ້າມາ. ພີ່ນ້ອງ ຄັນເຊີໄພກະເອົາບໍ່ ເຊີໄພຟອດບໍ່? ຮະ? ນີ້ ເຊີໄພລົດຟອດ. ເຢ້ ຂອງເຮົາບໍ່? ຮະ? ເຮົາບໍ່ຈັກ. ເຢ້ ເຊີໄພລົດຟອດໄດ໋ ເອົາບໍ່ລົດຟອດ? ເຢ້ ເອີ ກະແຈມຈັກທາງໃນນີ້ ແມ່ນອີ່ຫຼີບໍ່ຈັກ. ຂອງເຮົາ ຂອງໃຜ ຂອງໃຜ? ຮະ? ເຮົາ ຂອງເຮົາ. ເຊີໄພລົດຟອດ ເອົາລອງເບິ່ງ ລອງເບິ່ງ ລົດຟອດໄດ໋. ໃຜແຫຼະ? ເອົາລອງເບິ່ງ ມັນຫາກຊິຮູ້ເອງ ວ່າຊິພາບອກເນາະ. ເຢ້ ເບິ່ງດູ ເບິ່ງດູ. ຫັ້ນເດ້ ໂອ້ຍເນາະ ບໍ່ ຫຍັງ? ເອີ ບໍ່ນີ້ ມາແຕ່ ບໍ່ໄດ້ ລາຄາຫຼາຍລ້ານເລີຍນະ. ມັນບໍ່ໄດ້ແລ້ວນີ້. ບໍ່ແຕ່ ມັກແບບໃດເລືອກເອົາ ໃບໜຶ່ງ. ເຊີໄພເລີຍ ເຊີໄພຟອດເລີຍ. ໄຟໜ້າ LED ພ້ອມໄຟເລນກາງເວັນ LED ຮູບຊົງສີ່ ຫຼ່ຽມ. ໂອ້ ຄັກເນາະ. ໂອ້ຍ ແຕ່ບໍ່ເຖິງດອກ. ອັນໃດເລືອກ ເລືອກເອົາ ເລືອກເອົາ ຢາກໄດ້ແບບໃດກໍມີຫຼາຍແບບຢູ່ ເລືອກເອົາ. ກ່ອນອື່ນຂໍວີກ່ອນ. ເອົາໃຫ້ເອື້ອຍໃນໃບໜຶ່ງ. ເລືອກເອົາ ເລືອກເອົາ. ໂອ້ ຢາກໄດ້ສີນີ້ແຫຼະນີ້ ງາມດີ. ສີຂອງເຮົາຕົວນີ້. ເອີ ສີຂອງເຮົາຕົວນີ້. ຄັກໆ ອໍ ຄັນເປັນໄປໄດ້ເນາະ ສີແດງນີ້ກໍມັກນີ້. ຂອງເຮົາ ຂອງເຮົາສີແດງນີ້ກໍ ສີແດງນີ້ກໍຖືກສະໂຫຼກເລີຍ. ຊື້ຊ່ອຍນີ້. ຮະ? ຊື້ຊ່ອຍນີ້ ເປັນເຊວຂາຍ ເປັນເຊວເລີຍ. ເອີ ເຊວແລ້ວບໍ່? ເອີ ຊື້ຊ່ອຍນີ້. ຟອດຫຍັງ ເຣນເຈີບໍ່? ຄົນລະຄັນນີ້. ວ່າເອົາສອງເລີຍຫະ ເອົາສອງເລີຍ. ຂາຍໄດ້ ໄດ້ເທົ່າໃດອ້າຍ ຖ້າສົມມຸດໄດ້ຂາຍ? ບໍ່ຈັກ. ອ້າວ ເຊວເພິ່ນເອົາມາຝາກ. ເອົາ ເຈົ້າບໍ່ແມ່ນເຊວບໍ່? ບໍ່ ບໍ່ ບໍ່. ເອົາ ຄັນໄດ້ຂາຍໄດ້ອີ່ຫຼີກໍໄປຂໍນຳເພິ່ນເດ້ ເພິ່ນຕ້ອງໃຫ້. ຄ່ານາຍໜ້າເພິ່ນຕ້ອງໃຫ້ຢູ່ແລ້ວ ແຕ່ບໍ່ຮູ້ວ່າຊິໄດ້ຈັກລ້ານ. ໄປຫາແຈກ ຄັນປະມານລຳແສນນຳໄດ້ 10 ບືນໃສ່ຢູ່ນີ້. ນີ້ໆ ເຄີຍນັ່ງຕົວນີ້ ເຄີຍນັ່ງຕົວນີ້ ບໍ່ໄດ້ຂີ່ໄດ້ ເຄີຍນັ່ງ. ເອົ້າ ເວົ້າຍັງໄງວະ ລັບລົມຄົມໃນແລ້ວບາດນີ້ຫັ້ນເດ້. ບໍ່ໄດ້ຂີ່ແຕ່ເຄີຍນັ່ງ. ເອີ ເຄີຍນັ່ງໄດ້ ເຄີຍນັ່ງຊື່ໆ. ເຄີຍນັ່ງນຳໃຜບາດນີ້ ຖາມຄັກແນ່ແມ່. ໃຜບາດນີ້? ເອີ ໃຫ້ທາຍ ໃຫ້ທາຍ ໃຫ້ເດົາ. ບໍ່ ເອີ ຂ້ອຍວ່າແລ້ວ. ແມ່ນບໍ່? ມັນຊື່ຫຍັງບໍ່? ເອີ ມັນຊື່ຫຍັງ ບັກອັນນັ້ນ ຟອດບັກອັນນັ້ນແທ້ນີ້. ໂອ້ຍ ກໍຟັງຂ້ອຍກ່ອນ. ບໍ່ ແມ່ນແທ້ໆແຫຼະອັນນີ້ຮະ. ເອີ ສັບຫົວຂ້ອຍນີ້. ປ້ານ້ອຍ ເມືອເຮົາໄປ. ເອົາ ໄປ ໃຫ້ຟອດມາຮັບໂລດ ປ້ານ້ອຍ ໄປ ຂຶ້ນເຮົາ. ເອົາ ຂຶ້ນນັ່ງ. ອ້າວ ບໍ່ຟັງກັນເລີຍເຮີ້ຍ. ໄປ. ໃສ່ຂຶ້ນບໍ່ເປັນທາງໃດກະ ເມືອ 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 ໄປ ໃຫ້ບັກຟອດມາຮັບແລ້ວໂລດ. ເອົາ ຊິເລີກກັນອີ່ຫຼີບໍ່ນີ້? ເອົາ ຢ່າ ຢ່າ ຢ່າກັນເລີຍບໍ່? ຢ່າແລ້ວ. ອ້າ ຊົ່ວແທ້ ຍ່າງເມືອໂລດແຫຼະ. ເພິ່ນມີຟອດ ເຮົາມີເວຟບໍ່? ເຮົາມີແຕ່ເວຟ ສູ້ເພິ່ນບໍ່ໄດ້ ສູ້ບໍ່ໄດ້ແຫຼະ. ໄປຊະ ຍອມແຫຼະ ໄປ. ຂອບໃຈ. ເປັນຫຍັງຄືຕ້ອງເອົານ້ອຍໄປນຳ? ເອີ ວ່າຢາກຮູ້ແຄ່ນັ້ນແຫຼະ ວ່າເປັນຫຍັງຄື ວ່າ ເອີ ວ່າເປັນຫຍັງຄືຕ້ອງເອົານ້ອຍໄປນຳ? ເອີ ລືມ ລືມ ວ່າຊິມາສົ່ງນ້ອງ. ໂອ້ຍເນາະ ເອີ ເອີ ຜູ້ນີ້ພັດຜູ້ສາວໄດ໋ ບັດນີ້ເອົາເຈົ້າດີໄດ໋. ໃຜ ເວົ້າດີໆ. ເທີກໍຢ່າຂຶ້ນສຽງອີກຊິ. ບັກຟອດອັນນັ້ນນະບໍ່? ບັກຟອດ ມື້ໂຕໄປຊ່ວງອັນນັ້ນຫາບໍ່? ໄປຢາຍໃບປິວຫາ? ແມ່ນ. ແມ່ນອີ່ຫຼີອ້າຍ ເຂົາໄປນຳກັນແລ້ວ. ທຳໃຈແຫຼະ ເຮັດໄດ້ໃດ ໂຕມີແຕ່ເວັບເຫັນບໍ່? ອ່ານຕອບໃສ່ໄຫຼ. ມີແຕ່ເວັບ. ໂຕມີແຕ່ເວັບເຂົາ. ໂອ້ຍ ປອດພຸ້ນ ມັນມີແຕ່ເວັບກັບໂຕໂຍຕ້າ. ເຮີ້ຍ ໂຕໂຍຕ້າ ໂຕໂຍຕ້າມາແຕ່ໃສ? ໄປຂີ່ມາແຕ່ໃສ? ມາແຕ່ໃສ? ມີແຕ່ເວັບກັບຄູໂບຕ້າ. ໂອ້ຍ ເຮົາກໍເຄີຍນັ່ງນຳຫົວໜ້າ ເພິ່ນມາຮັບ. ໃຄຢູ່ຊະ ເພິ່ນມາຮັບ ກໍນິ້ມອີ່ຫຼີ. ນິ້ມບໍ່? ແມ່ນ. ສູ້ເວັບຂ້ອຍບໍ່? ໂອ້ ປອດກັບເວັບເນາະ ມັນຄົນລະລຸ້ນເລີຍ. ຖືກແທ້. ຂີ່ນຳເຈົ້າມັນກໍມ່ວນ. ເຮົາວ່າຂີ່ມາກີ້ຢາກຫຼັບວ່າຊັ້ນ. ນິ້ມ ເຮີ້ຍ ນິ້ມ. ຄັກຂອງເຈົ້າ. ຍັງມື້ແລງ. ໂອ້ຍ ເມື່ອຍເດ້ ເມື່ອຍແລ້ວເຮົາ. ຕອນຂັບບໍ່ມີເລີຍວ່າ. ຂັບແລ້ວ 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 ກໍບໍ່ຕຽງຢູ່ນີ້ ນ້ອງໂອກ. ໂອ້ຍ ນີ້ ຟອດແຣັບເຕີນີ້ບໍ່? ບໍ່ແມ່ນແຣັບເຕີ ອີເວີເຣສ ຄືຟໍຈູເນີຫັ້ນນະ ເພິ່ນເອີ້ນຟອດອີເວີເຣສ ແມ່ນແຫຼະ. ນ້ອງໂອກ ເພິ່ນໃຫ້ເອົາມາໃຫ້ຣີວິວ. ໂອ້ ມາຣີວິວ. ເຊວເອົາມາໃຫ້ຣີວິວຊື່ ໆ. ໃຫ້ເລີຍລະວະ? ບໍ່. ໂອ້ຍ ຍັງວ່າ ເອົາໃຫ້ຣີວິວແລ້ວກໍໃຫ້ເລີຍ. ເພິ່ນບໍ່ໃຫ້ອັນຢືມຂີ່ບໍ່ ຈັກສາມສີ່ມື້ເນາະ ຈັກມື້ໜຶ່ງ. ມັນມີຢູ່. ມີບໍ່? ມັນມີຊ່ວງມັນຢູ່ ມີ ເພິ່ນໃຫ້ແບບໄປເລີຍ ເອົາໄປລຸຍເລີຍ ແລ້ວກໍຣີວິວໃຫ້ເຕັມທີ່ເລີຍ ສອງສາມມື້ຊີ້ນະ. ມີເຄຣດິດແລ້ວເນາະ ຕ້ອງມີ. ກໍບໍ່ໜ້າກ່ຽວດອກ ບໍ່ໜ້າກ່ຽວ ໜ້າຈະເປັນຄົນທີ່ແບບ ຄັນຊິວ່າກໍມີຊື່ສຽງໃນໂລກອອນລາຍນະ ແມ່ນໜ້າຈະເປັນອິນຟູແບບ ທີ່ແບບວ່າຄົນຮູ້ຈັກຫຼາຍແດ່ຫັ້ນນະ. ໂດຍ ຄັນຄືຢ່າງແບບຄົນບໍ່ໄດ້ຫຼິ້ນຫຍັງເລີຍ ຊິໄປຖ່າຍໃຫ້ເບິ່ງຫັ້ນນະ ບໍ່ໄດ້ ຄືນ້ອຍຊີ້ນະ ຄົນຕິດຕາມດ້ຳພັນສອງພັນ ບໍ່ໄດ້ເປັນອິນຟູຫັ້ນນະ. ຄົນຕິດຕາມໄດ້ຫຼາຍແດ່ ຄົນເຂົ້າເຖິງຫຼາຍແດ່ ເວົ້າງ່າຍໆ ເພິ່ນກໍຢາກຂາຍລົດເພິ່ນຫັ້ນແຫຼະ. ໂດຍ ແລ້ວມາໃຫ້ຣີວິວ. ແມ່ນແຫຼະ ແມ່ນ. ສົມມຸດວ່າເຮົາເປັນຄົນດັງຊະເນາະ ຄົນເອົາຫຍັງລົງກັບຄົນເບິ່ງເປັນເທົ່າໃດ. ແມ່ນແຫຼະ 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 ແມ່ນແຫຼະ. ເພິ່ນກໍເຊື່ອໃຈເນາະ. ປະມານນັ້ນ ແມ່ນ ປະມານນັ້ນ. ແຕ່ວ່າມີອິດທິພົນໃນໂລກໂຊຊຽວນະ ໃຜເຫັນກໍ ແມ່ນ ຮູ້ເບິດຫັ້ນນະ. ແມ່ນແຫຼະ. ເພິ່ນກໍໃຫ້ຣີວິວຫັ້ນນະ. ກຳລັງວ່າຊິອອກມາ ບໍ່ລີກະ ພໍດີວ່າຕຽງຮ້ອງໃສ່ວ່າ ເອົ້າ ນຶກວ່າເພິ່ນອອກລົດໃໝ່ຫຼືອີ່ຫຍັງຫັ້ນນະ. ນັ້ນແຫຼະ ເຮົາກໍເບິ່ງ ອ້າວ ອອກລົດໃໝ່ແລ້ວບໍ່ວະ ກໍເລີຍໄປແວະຂີ່ນຳເພິ່ນຫັ້ນໜ້ອຍໜຶ່ງ. ກໍໂອ້ ຄັກໆໆ ຍອມຮັບເລີຍວ່າຄັກແຮງ. ຕົ້ນກຸ້ງທາງເຂົ້າບ້ານຫັ້ນ ປໍ ຕັບໆໆໆ ໄປເລີຍ ຕັດຂຶ້ນໄປຕັດ. ຄັກໆ ລືມລົດຕົວເອງເລີຍ ສຸດໆເລີຍ ບໍ່ລືມ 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 ບໍ່ລືມ. ບໍ່ລືມຍ້ອນລາຄາ. ລາຄາ ແລ້ວຄັນລືມມັນແຫຼະ 200,000 ນະ. ໂອ້ ບໍ່ລືມເດ້ ບໍ່ລືມ. ໂອ້ຍ ລູກຮັກລູກແພງເດ້ນີ້ຮະ. ປ່ອຍ 200,000 ນະ ພ້ອມຄຸບເລີຍ. 200,000 ຫຼຽນໄປ 200,000 ຫຼຽນ. 3,000 ຫຼຽນ. ເອົາ 100,000 ຫຼຽນກໍໄດ້ 100,000 ຫຼຽນກໍພໍ. ພໍບໍ່? ພໍ. ພໍບໍ່ເຮົານີ້ ຊິມີເງິນພໍບໍ່? 2 ລ້ານ 2 ລ້ານ 4. ລາຄາຂອງຟອດ. ແມ່ນແຫຼະ ແມ່ນແຫຼະ ໂຕເລີ່ມຕົ້ນ ໂຕເລີ່ມຕົ້ນ. ເລີ່ມຕົ້ນຊື່ໆເນາະ ບໍ່ເລີ່ມ. ມັນມີໂຕທັອບ ໂຕສຸດຫຍັງອີກ ເນາະ. ອັນນີ້ເລີ່ມຕົ້ນ ເລີ່ມຕົ້ນ ໂຟວິນ ເລີ່ມຕົ້ນຊື່ໆ. ໂຕແພງນີ້ກໍ 3 ລ້ານປາຍພຸ້ນແຫຼະ. ອົດເອົາ ຂ້ອຍໂຮມເງິນຫາກໍໄດ້ 800,000 ກີບ. ຖ້າແປັບໜຶ່ງເດີ. ດາວກໍໄດ້ ດາວກໍໄດ້. ເພາະຂະໜາດຊື້ນີ້ກໍເກືອບແມ່ນໄດ້ເນາະ ສອງຄັນພຸ້ນແຫຼະ ເກືອບເນາະ ຕື່ມໃສ່ອີກໜ້ອຍໜຶ່ງ. ແມ່ນລົດບໍລີເກືອບໆໄດ້ສອງຄັນນະ ຕື່ມອີກເລັກນ້ອຍ. ກັນວ່າແກ ແຕ່ແນະນຳຄືຮູ້ແຫຼະ ບໍ່ດາວດີກວ່າ ຄົນຄືເຮົາໆນີ້ ພໍດີຄາຄໍຊື່. ຢ້ານເພິ່ນບໍ່ໃຫ້ດາວ ສະໄໝບໍ່ມີຫຍັງຄ້ຳ. ແມ່ນແຫຼະ ແມ່ນແຫຼະ ຕ້ອງລະດັບເຕີບໜຶ່ງແຫຼະ ຈັ່ງຊິດາວໄດ້. ເພິ່ນ ຄົນມີເງິນ ເອີ້ນຄົນອັນດາວລົດນີ້ ບໍ່ແມ່ນວ່າຄົນບໍ່ມີເງິນເດ້ ເພິ່ນວ່າ. ໂດຍ. ກໍຕ້ອງຄົນມີເງິນເຕີບໜຶ່ງແຫຼະ ເພິ່ນຈັ່ງໃຫ້ດາວ. ເອົ້າ ມັນຕ້ອງໄດ້ເອົານັ້ນເອົານີ້ໄປຄ້ຳປະກັນແມ່ນລະວະ. ແລ້ວຄະແນນວ່າບໍ່ມີເງິນບໍ່ມີຫຍັງນີ້ ດາວບໍ່ໄດ້ ເພິ່ນບໍ່ໃຫ້ດາວ. ຕ້ອງມີຊັບສິນໜ້ອຍໜຶ່ງຫັ້ນແຫຼະ ຊັບສິນ. ເຈົ້າຕ້ອງມີຊັບສິນ ຄືມີທີ່ດິນ ມູນຄ່າບໍ່ຕ່ຳ ສົມມຸດວ່າລົດເຈົ້າລ້ານໜຶ່ງ ມັນກໍຕ້ອງຫຼາຍເຕີບແຫຼະເນາະ. ແມ່ນແຫຼະ ວາງເງິນວາງດົງວາງດາວອີກ ໂອ້ຍ ຫຼາຍຢ່າງ. ໂດຍໆ. ນ້ອຍໆ ເອົາຖ້ວຍມາໃຫ້ອ້າຍນີ້ເດີ. ອີ່ມແລ້ວບໍ່ຫະ? ອີ່ມແລ້ວ. ໂອ້ ຊື້ມາເຜື່ອຢູ່ເດ້ນີ້ນະ. ໄຂ່ພະໂລ້ພະເລ້ນີ້ແຫຼະ ກິນນຳກັນກ່ອນ ເຫັນວ່າກະ ກິນນີ້ກໍໄດ້ຢູ່ດອກ ກິນນີ້ກໍໄດ້ຢູ່ ກິນນຳກັນ ກິນນຳກັນ ໄຂ່ຕົ້ມ ແກະໂລດ ຢາກກໍກິນໂລດ ຊ່າງບໍ່ມາມື້ນີ້ເນາະ ໂອ້ ລາວເຮັດລາວບັນໄດແລ້ວນີ້ ພີ່ນ້ອງເອີຍ ດຽວຍ່າງມາເບິ່ງໜ້ອຍໜຶ່ງກ່ອນ ໂອ້ຍ ເທຄານ ຊິເຮັດບັນໄດ ເຮັດລະບຽງ ພີ່ນ້ອງນີ້ເນາະ ແຕ່ວ່າມື້ນີ້ບໍ່ມາ ເພິ່ນບໍ່ມາມື້ນີ້ ກະໂລກະມໍ່ໆຊິແລ້ວແຫຼະ ກະໂລເຮົາກໍໄດ້ ພີ່ນ້ອງເນາະ ໃກ້ແລ້ວ ກໍຍັງບໍ່ຫຼາຍ ຍັງຫິມໆມານີ້ຊື່ໆ ອີ່ມແລ້ວບໍ່ເຈົ້າ? ຊ່າງບໍ່ມາມື້ນີ້ເນາະ ໄປກິນເຂົ້ານຳກັນອີກ ອີ່ມແລ້ວບໍ່? ເອົາ ອີ່ມແລ້ວກໍກິນນຳກັນອີກ ນີ້ໝາກສາລີກໍຊ່ຳຊິຕົບ ພີ່ນ້ອງເອີຍເນາະ ໜ້ອຍດຽວ ບໍ່ໄດ້ຟ້າວບໍ່ສາຊຸມເຈົ້າ? ເຫັນວ່າພາມື ໂອ້ ອັນນີ້ແຣັບເຕີຕິນີ້ແມ່ນແຣັບເຕີ ອັນປະມານ 3 ລ້ານ ບໍ່ໄດ້ແລ້ວ ກິນປາຍບໍ່ໄດ້ເດ້ ໂຕມືສອງ ມືສອງເພິ່ນກໍຂາຍຕິນີ້ ມືສອງກໍມີ ມືສີ່ມືຫ້າກໍມີ ມືສອງນຳເຂົ້ານຳຫຍັງກໍຖືກ ນຳເຂົ້ານະຖືກ ນຳເຂົ້າຖືກກ່ອນ ນຳເຂົ້າຈາກຫວຽດ ແມ່ນ ຖືກກ່ອນ ແຕ່ວ່າມັນກະບໍ່ແນະນຳ ແຕ່ຄັນມືໜຶ່ງກໍ 80 ປາຍພັນບໍ່? ແມ່ນແຫຼະ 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 ປະມານນັ້ນແຫຼະ 80 90 80 ປາຍຫຼຽນ ຫຍອກໆເດີພີ່ນ້ອງ 80 ພັນ ຄັນ 80 ປາຍຫຼຽນລະລ້ານ ພໍຊື້ຢູ່ເດ້ ມັນ 80,000 ຍອມ ເອົາໜ້ອຍໄປ ເພິ່ນຊິບໍ່ກິນແຫຼະ ມາກິນນຳກັນ ມັນໄດ້ຢູ່ບໍ່ ແສງສາງມັນຄືແຍ່ໆແທ້ ພີ່ນ້ອງເອີຍ ເບິ່ງກ່ອນ ສຽງຜູ້ ແຣັບເຕີ ຮະ New Generation ແຣັບເຕີ ລູກ ຊື່ລູກບໍ່ຍາວເນາະ ແມ່ນແຫຼະ ແມ່ນແຫຼະ ເພິ່ນມັກແຣັບເຕີ ເພິ່ນກໍເລີຍໃສ່ແຣັບເຕີ ໄດ້ຢູ່ ໄດ້ຢູ່ ສາວລາວໄດ້ນອນຊື່ຫຍັງເດ້ບັດນີ້ ຈັ່ງວ່າ ຟໍຈູນບໍ່ຈັກ ວ່າດອກເນົ່າອີກເດ້ ແມ່ນຊະບໍ່ ເອົາເລີຍ ຕິດດັງ ຄືເນົ່າເລື້ອຍແທ້ເຮີ້ຍບໍ່ ບໍ່ກ້າກິນເລີຍ ຢູ່ໃສນີ້ ຢູ່ໃສ ຢູ່ດົງເຫັນນະຫະ ດົງເຫັນອີກແລ້ວ ເລີຍໄປດົງເຫັນ ດົງເຫັນຊິຕີ້ ວ່າດອກເຄີຍເຫັນວ່າກະ ກິນໄຂ່ເນົ່າແລ້ວມັນຈັ່ງແຊບ ກິນຍັງວ່າຈົມຫາໄຂ່ຢູ່ ໄຂ່ບໍ່ເນົ່າບໍ່ໄດ້ແຊບເລີຍ ຊື້ໄຂ່ພະໂລ້ ພີ່ນ້ອງເອີຍ ມາ ແລ້ວກະຜັດອີ່ຫຍັງນີ້ແຫຼະ ມາກິນນຳກັນ ຢູ່ເຮືອນນ້ອງຫຼ້າເພິ່ນ ເພາະວ່າກໍບໍ່ທັນກິນເຂົ້າຄືກັນ ອັນນີ້ກໍໄດ້ ດົນແລ້ວນີ້ເນາະ ດົນແລ້ວ ດົນແລ້ວ ລ່າສຸດເຮົາກໍແມ່ນຕັ້ງແຕ່ຊື້ລົດບໍ່ ແມ່ນບໍ່? ຖົງໜຶ່ງກ່ອນບໍ່? ຖົງໜຶ່ງກ່ອນກໍໄດ້ ກັບເມນູ ເຮັດຈັ່ງຊັ້ນແໝ ມາ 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 ພີ່ນ້ອງມາ ບໍ່ກິນບໍ່ຈົ້ານະ? ກິນ ກິນ ຂະໜົມ ເອົາເທກ່ອນ ເທກ່ອນ ເອົານີ້ ຂົ້ວຫຍັງ? ຂົ້ວໝູບໍ່ ຫຼືແມ່ນຂົ້ວໄປເລີຍ? ກະຫຼ່ຳ ບໍ່ຕ້າເດ້ ບໍ່ຕ້າຂຶ້ນວຽງບໍ່? ເອົ້າ ລາວໄປຫຍັງວະ? ໄປ ລາວວ່າໄປຮັບໃບປະກາດບໍ່? ເອົາລະ ຈົບແລ້ວ ເອື້ອຍຊາເບວວ່າ ເຮົາກໍບໍ່ຮູ້ ເຮົາກໍລືມແລ້ວ ເອື້ອຍຊາເບວ ຂ້ອຍມີເອື້ອຍຕອນໃດ? ເອົາເລີຍ ເອື້ອຍ ຕັ້ງແຕ່ນັ້ນ ເອື້ອຍຊາເມ ໄປຮັບໃບປະກາດແດ່ເດ້ເຮີ້ຍ. ງົງເດ້ ຮັບໃບປະກາດບໍ່ ຫຼືຮັບ ແບບວ່າຮຽນຈົບຮຽນຫຍັງນີ້ບໍ່? ໂດຍ ຊິມາບ້ານນີ້ແຫຼະ ຂອງລາວເດ້ ເຂົ້າໜຽວກໍມີເດ້ ຂອງເຮົາ ບໍ່ ຍັງບໍ່ທັນກິນອີກອະ ເອົາເດີ ຫໍ່ມາແຕ່ເຮືອນ ມາເດີພີ່ນ້ອງເດີ. ມາ ມາ ມາ. ຄັ້ງແລກ ຄັ້ງແລກພີ່ນ້ອງເນາະ ຄັ້ງແລກໃນຮອບຫຼາຍ ຫຼາຍ ເອື້ອຍຂ້ອຍເສຍຕັ້ງແຕ່ຂ້ອຍຍັງບໍ່ໄດ້ເກີດ. ແມ່ນບໍ່? ໂດຍ. ເອົາ ບໍ່ໄດ້ເຄີຍຮູ້ເລີຍ. ເຈົ້າເຄີຍມີເອື້ອຍບໍ່? ມີ ແຕ່ວ່າແມ່ລາວລຸຫັ້ນນະ ຍັງປະມານນີ້. ບໍ່ຊັ້ນລະຂ້ອຍເປັນລູກຄົນກາງແລ້ວ ກໍເລີຍໄດ້ເປັນລູກກົກ. ຊັ້ນເຮົາກໍໄດ້ເມຍຄົນກາງເນາະ ເປັນຜູ້ສາວຄົນກາງ. ແມ່ນດອກ. ໂອ້ ຖ້າໄດ້ເອື້ອຍນີ້ປະມານ ບໍ່ແມ່ນ 22 ບໍ່ແມ່ນ 23 ໂອ້ 24 ຄັນແມ່ນເອື້ອຍພໍດີເລີຍບໍ່ຈັກເນາະ. ຂ້ອຍກໍເຈົ້າກໍຊິໄດ້ພົບເອື້ອຍເຈົ້າ. ຫາທາງໃຫ້ໄດ້ນະດຽວນີ້. ໄປ ກັບໄປ ໄປ. ເອົາ ບໍ່ໄດ້ເດ້ເນາະ. ບໍ່ຂ້ອຍກັບໝໍນິວ ບໍ່ໝໍນິວກັບບໍ່ບີ້ນີ້ນະ. ເພື່ອບຸນມັນກ່ຽວໃສ່ເດ້. ເຮັດມື້ແລງລາວຊິມາຫາເຈົ້າ. ຕອນນີ້ເປັນແນວໃດ? ເອົາ ເຈົ້າກໍພົບກັບຂ້ອຍອີກແລ້ວ. ໂອເຄ ບອກໄດ້. ບອກ. ນ້ຳຜັກນະ ຕັກຂຶ້ນ. ພ້ອມປັບປຸງບໍ່ ຫຼືວ່າພ້ອມຊິໄປ? ບໍ່ກ້າ. ອັນໃດກ່ອນນະ? ບໍ່ກ້າ. ບໍ່ກ້າ ໃຜບໍ່ກ້າ? ເຮົານີ້ບໍ່ກ້າ. ບໍ່ກ້າຄືກັນ. ແຊບ. ເຄີຍມີລົງໄມ້ລົງມືກັນບໍ່ນີ້? ເຄີຍມີແບບຮ້າຍກັນແບບ ເປັນ ໂອ້ ໄປມັນບັກຟອດຄືກັນ. ແບບແຮງໆຫັ້ນນະ. ແຮງໆ. ເຂົາຕີບໍ່? ເຂົາຕີເພິ່ນບໍ່? ບໍ່ ມີແຕ່ແບບເຮັດຢາກງຽງງ່າງເສຍ ແຕ່ບໍ່ເຮັດຫັ້ນນະ. ແຕ່ເຮົາໄປກ່ອນແລ້ວ ປ້ອງກັນໂຕເດ້. ໄປສູ້ຫັ້ນແຫຼະ. ເຊບຕີ້ ເຊບຕີ້. ບໍ່ເຮັດບໍ່? ບໍ່ເຮັດ ບໍ່ເຮັດ. ຍົກເດີ. ມາດ ຄືແຕ່ມາດ ຄືແຕ່ມາດ. ຄືກັນ ຄືກັນ. ແຕ່ວ່າຄະແນນວ່າອັນນັ້ນກໍຫຍອກ ເຊິ່ງກັນຫາຫຍອກ. ບໍ່ໄດ້ເອົາເວົ້າແບບຢາກຮ້າຍອີ່ຫຼີໂດນ ແລ້ວ ນີ້ບໍ່ເຄີຍຢາກຮ້າຍເລີຍ ໄປຕົບໄປຕີ. ບໍ່ມີ. ຢາກຮ້າຍທຳໄດ້ກັນ ມັນເກີດກັນຢ່າງນີ້ ມັນໄປເຮັດໃສ່ມັນເກີດ ມັກເຮັດໃສ່ເຮົາເດ້. ເຮັດໃສ່ແລ້ວເຄີຍເຮັດໃສ່ ແຕ່ວ່າຕີກັນນີ້ບໍ່ເຄີຍ. ຕີເຮົາບໍ່ໄດ້ເລີຍ ເຄີຍເຮັດໃສ່ເຮົາ. ເຖິງ ຢ້ານວ່າເຖິງຂັ້ນຊິແບບຊິເລີກຊິລາກັນຫຍັງຊີ້ນະ ບໍ່ທັນຮອດເນາະ. ມັນເປັນແບບເລື່ອງເລັກໆນ້ອຍໆນະ ມັນບໍ່ໄດ້ມີອີ່ຫຍັງຮ້າຍແຮງນະ. ມັນເລີຍບໍ່ປານໃດຫັ້ນນະ ຖ້າວ່ານອກຈາກສະຫວັນ ມັນມີມືທີສາມເຂົ້າມາ ຜູ້ອື່ນມັນບໍ່ຮຽນນະ. ເພິ່ນເຫັນເຮົາຫຼໍ່ເດ້ ອາດຈະຫຼໍ່ເນາະ. ທຳມະດາແລ້ວ ເຫັນບໍ່? ຫຼໍ່ບໍ່ຫຼໍ່ຢ່າແລ້ວເນາະ ຖ້າຊິຢາກໃຫ້ມີ ອ້າວ ບໍ່ຢາກມີຫວາ? ກິນເຂົ້າ ກິນເຂົ້າ. ໂອ້ ເບິດຖົງໜຶ່ງລະ. ຮະ? ເບິດຖົງໜຶ່ງລະ. ຍັງ ລາວກໍວ່າແບ່ງເອົາໜ້ອຍໜຶ່ງ ລາວກໍ ໂອ້ ຊັ້ນກວ່າຕົກໃຈເດ້. ອື່ນມາໜ້ອຍ. ຍັງກິນໄຂ່. ກິນໄຂ່. ແມ່ຕູ້ກໍຢູ່ຫັ້ນບໍ່ນະ? ລາວເຮັດຫຍັງກອງກົ້ນກອງກອຍ ລົກຫຍ້າ. ລົກຫຍ້າບໍ່? ມັນບໍ່ຂີ້ຢາຂ້າຫຍ້າບໍ່? ວ່າບໍ່ສິດ. ເປັນຫຍັງຄືບໍ່ສິດ? ມີເຄມີບໍ່? ກໍດີແລ້ວ. ຄົນເຂົາສີດເປັນບ້ານເປັນເມືອງນະ ບໍ່ແມ່ນຫຍັງດອກວ່າ ສົງໄສຫັ້ນນະ. ບໍ່ສີດກໍດີ. ເຄມີເດ້. ປະຢັດເງິນ. ແມ່ນຢູ່ ຄັນດູດລົກເອົາກໍໂອເຄ. ແຕ່ວ່າເມື່ອຍ ບໍ່ຫຍັງກໍເບື່ອເລີຍ. ມັນແຊມໃນນ້ຳຕໍ່ເຂົ້າແຫຼະ. ລົກໄປລົກມາ ລົກ ເຂົ້າ. ລູກຊາຍບໍ່ໄດ້ມານຳມື້ນີ້ເນາະ? ບໍ່ລົງ ຍັງບໍ່ທັນລົງໄປພຸ້ນ. ກະວ່າຕອນແລງວ່າຊິລົງໄປ ຄັນເພິ່ນຊິບໍ່ມາກ່ອນ. ມາຢູ່ບໍ່ຄືນນີ້? ບໍ່. ບໍ່. ໂອ້ ເນາະ ເປັນໄປແລ້ວລູກຊາຍຂ້ອຍ. ຄືນພໍແລ້ວເນາະ. ຄຸຍກັນຄັກແນ່ວ່າຊິມາ ຖ້າຄືນຍັງກໍບໍ່ມາ. ຕົວະພໍ່ບໍ່? ເອີ. ລູກຊາຍກໍໄດ້. ເອີ ເຈັບຫົວເພິ່ນນະ. ເລີ່ມເນລະຄຸນລະ. ເຈັບຫົວເພິ່ນນະ ໜ້ອຍຢູ່ ແມ່ນບໍ່? ຫົວແຕກໄປຈັ່ງໃດ. ຈັ່ງຫວະ. ນັດກັນວ່າຕອນແລງເຈີກັນເດ້. ເອີ ຄັບ ເອີ ບໍ່ເຫັນ ຕາມນັ້ນເພິ່ນນັ້ນແຫຼະ ຄືຮູ້ແຫຼະ ໄວລຸ້ນ ຈວດຈາດໜ້ອຍໜຶ່ງ. ດຽວນອນກໍຫຼັບເລີຍກໍມີ. ແມ່ນໆໆໆ ເມື່ອເມື່ອ ມັກຫຼັບງ່າຍແທ້ເບິ່ງຊົງຄົນນີ້ກໍ ຫຼັບງ່າຍແລ້ວ. ມື້ນັ້ນນະ ຄາຕຽງບໍ່? ນັ່ງນຳກັນແລ້ວກໍເຫັນເພິ່ນໝູບລົງ ເຮົາກໍເລີຍເອົາໝອນໃຫ້ ຫຼັບເລີຍບັດນັ້ນ. ເຮົາກັບຜູ້ໜຶ່ງກໍແບບວ່າເຮົາເຮັດວຽກເມື່ອຍນີ້ເດ້ ເຮົາເວົ້າແຕ່ມື້ບໍ່ໄດ້ວ່າບໍ່ເມື່ອຍ ເມື່ອຍເນາະ. ໂອ້ ໃຊ້ເອເນີຈີການເວົ້າການຫຼິ້ນ ເມື່ອຍ. ເຈ້ຈະບອກປົງເຮືອມເທື່ອ. ເງິນນະເປັນຂອງນ້ອງຊາສະຫຼຸບບໍ່? ໂດຍ. ເງິນ 21 ລ້ານຫັ້ນໃດ? ແມ່ນ. ນ້ອງຊານີ້ໄດ໋ ພີ່ນ້ອງ ຫຍັບຂຶ້ນໄປໜ້ອຍໜຶ່ງນີ້. ໂດຍ. ຫວັງວ່າພີ່ນ້ອງ ບໍ່ໄດ້ໃກ້ກັນ ຫວັງວ່າພີ່ນ້ອງຊິຈື່ໄດ້. ນ້ອງຢູ່ຄົນດຽວແຫຼະ ເພາະວ່າໃນຊ່ອງເຈົ້າຄືວ່າ 6 ແສນບໍ່ 6-7 ແສນວິວ. 6 ແສນປາຍແລ້ວ ລ່າສຸດນີ້ 2 ແສນ. ຄົນເບິ່ງຫຼາຍຢູ່ ຕິດຕາມ ແລ້ວກໍບາບນ້ອງເພິ່ນຫຼາຍຢູ່. ເພາະວ່າເຮືອນກໍ ຊິເຮັດເຮືອນບໍ່? ແມ່ນ ວ່າຊິສານຝັນໃຫ້ນ້ອງເພິ່ນ ເພາະວ່າເຮືອນເພິ່ນຍັງບໍ່ທັນແລ້ວເດ້. ກໍຄືໄດ້ເຫັນຫັ້ນແຫຼະ ກໍກໍ່ໄດ້ເລັກນ້ອຍ. ແຕ່ທາງແມ່ເພິ່ນເຫັນ ເພິ່ນເລີຍວ່າຢາກຊ່ອຍ ຢາກຊ່ອຍສານຝັນໃຫ້ນ້ອງເພິ່ນໃຫ້ມັນເປັນຈິງ. ໂອ້ ດີໃຈແລ້ວຊັ້ນນະ. ໂດຍ ລາວກໍຈົນສັ່ນ ລາວກໍໄດ້ ບໍ່? ທັງແມ່ທັງລູກ. ບໍ່ເຄີຍຈັບເງິນຫຼາຍເທື່ອລາວບໍ່? ດີໆໆໆ ອັນນີ້ ຮູ້ຈັກບໍ່? ບໍ່. ມື້ອື່ນຊິຊື້ ເລີ່ມຊື້ເຄື່ອງໄປໃຫ້ເພິ່ນ ແລ້ວມື້ຮືໃຫ້ຊ່າງໄປເຮັດເລີຍ. ຊ່າງຢູ່ໃສບັດນີ້? ຊ່າງກັບພີ່ນ້ອງເພິ່ນເອງ. ໂອ້ ນ້າບ່າວ ນ້າບ່າວເພິ່ນເປັນຊ່າງ. ນ້າບ່າວຫວາ? ເພິ່ນເອົານຳຫາ ແຕ່ວ່າຍັງບໍ່ໄດ້ຕໍ່ ຍັງບໍ່ໄດ້ຕົກລົງເພິ່ນ ເພິ່ນຖາມເພິ່ນລາຄາຫາ ກໍ່ ແລ້ວກໍເທພື້ນ ໂບກ ຕິດບານ 10 ລ້ານ. ມັນກໍໂອເຄຢູ່ ຄັນໄດ້ລາຄານະ. ແມ່ນ. ຖືວ່າໂອເຄເລີຍເດ້. ພໍດີເລີຍເນາະ. ແມ່ນ ແຕ່ວ່າເຮືອນນ້ອງກໍຫຼັງບໍ່ໃຫຍ່ ແລ້ວກໍກໍ່ແດ່ແລ້ວເດ້. ແມ່ນ ແຕ່ວ່າສະເພາະກໍ່ໃຫ້ເຮົາ 2 ລ້ານ ກໍຖືກຢູ່ ພີ່ນ້ອງເຂົາເຈົ້າເນາະ. ແມ່ນ ເພິ່ນເອົາຕ່າງຊ່ອຍນີ້ ກັບເພິ່ນຊິກັບພໍ່ບໍ່ ກັບໃຜ ກັບພໍ່ນ້ອງຊາຍ. ກໍສ່ຳວ່າເບິດຫຼັງຫັ້ນແຫຼະ ທັງອັນເທພື້ນ ທັງອັນ ໂບກອີກເນາະ. ແມ່ນ ກໍ່ກັບເພິ່ນກໍ່ຂຶ້ນເລັກນ້ອຍຊີ້ນະ. ກໍ່ໜ້ອຍດຽວໜຶ່ງ. ແມ່ນ ກໍ່ເລັກນ້ອຍກັບ ເຈົ້າວ່າຊິໄດ້ທຸບອີກບໍ່ຈັກຫາ? ທຸບເທົ່າໃດ? ບລັອກອັນນັ້ນນະ. ຈັງຫວະ ມັນເບິດຄຸນຢູ່ນະ ເບິ່ງ. ແຕ່ວ່າຕົວບລັອກຫັ້ນກໍເພິ່ນຊິເອົາຕົວເກົ່າຫັ້ນແຫຼະ ວ່າຊັ້ນ ຊ່າງວ່າໄດ້ຢູ່. ຄັນໄດ້ກໍແລ້ວແຕ່ ແລ້ວແຕ່ ຢ້ານວ່າມັນຜຸເປື່ອຍເບິດຫັ້ນນະ. ມັນແຂງຢູ່ເບິ່ງກໍ. ສະໄໝກ່ອນ 2000 ກີບແມ່ເພິ່ນວ່າ. ແມ່ນ. ເຮົາຊື້ແຕ່ພຸ້ນ ແຕ່ກ່ອນ 2000 ຈັກປີ? ດຽວນີ້ 5000. 5000 ກັບ 6000 ເນາະ ສຳລັບມັນຂຶ້ນປີລະ 1000 ກໍ 3 ປີ 4 ປີ. ສະໄໝເງິນພັນເຟີ້ວ່າຊັ້ນຊະ. ແລ້ວກໍຊິດົນເຕີບຢູ່ ເບິ່ງສະພາບມັນກໍ ໜັກເຕີບແລ້ວ ໜັກເຕີບຢູ່. ໃຊ່ໜ້ອຍນະ ອີ່ມແລ້ວນະ ໝູ່ເຮັດແບບນີ້. ອີ່ມແລ້ວ. ເງົາຄິດຮອດ ອັນ ຄິດຮອດຫິວບໍ່? ໂດຍ. ເຂົາມີຄົນໃໝ່ແລ້ວ ທຳໃຈເຖາະ. ແມ່ນນະ ເວົ້າຄືຊື່ ໄປຄືແລ້ວ ເວົ້າດີ. ທຳໃຈເຖາະໜ້ອຍ. ໂອ້ຍ ເສຍໃຈເດ້ ຊິຜູກຄໍຕົ້ນມະເຂືອຄືນບໍ່? ຢ້ານຕົ້ນມະເຂືອມັນຊິຕັນໄປກ່ອນໂຕນະ. ແຊບໆໆ. ເດ້ ເບິດແລ້ວບໍ່ຕົວນີ້? ຍັງ. ເອົາເທ ເອົາເທ. ແດດອອກ ແຕ່ວ່າລົມບໍ່ມີເນາະ ມື້ນີ້ເນາະ. ໂອເຄ. ມັນແດດມັນບໍ່ຕິດນີ້ຊະ ກ່ອນຊິໄດ້ຖົມດິນນຳໝູ່. ແຕ່ມັນຊິໄດ້ເລື່ອນປີ ໂອ້ ໄຂ່ ຄືຫຼາຍແທ້ວະ. ໄຂ່ເພິ່ນໃຫ້ຫຼາຍເນາະ. ເນົ່າບໍ່? ບໍ່ ໄຂ່ນັ້ນເດ້. ໄຂ່ ໄຂ່ລວກ ຍຳມະຕູມ. ເອົາແມ່ ເອົາໂລດ. ບໍ່ ເຮົາວ່າບໍ່ມັກປານໃດ ເຮົາເວົ້າຕາມຄວາມຈິງ. ໄດ້ເບິດນີ້. ຄັກໄດ້ແບບນີ້ຫະ. ຮົາມັກຢອດໃສ່ກັບຊີອິ້ວກັບພິກໄທ ມັນໂຄດແຊບ. ເອົາແມ່ນເນາະ ເອົາເລີຍ ບຳລຸງ. ບໍ່ມັກປານນັ້ນ. ເຮົາມັກກິນແບບນີ້ ແຕ່ກະເນົ່າກໍບໍ່ມັກ. ບໍ່ ມັກສຸກນີ້. ໂອ້ຍ ເມື່ອໃຫ້ ບໍ່ມີເຂົາເດ້. ອິດສາເຮົາເນາະ ບໍ່ມີ. ໂຕແຮງຫຼາຍ ມື້ນັ້ນເຫັນໄປອັນ ຂີ່ຊ້ອນທ້າຍໄປຊຸຍຢູ່ມື້ນັ້ນ. ພາ ເຮົາ ບໍ່ແມ່ນບໍ່? ບໍ່ແມ່ນເຮົາເດ້. ຈື່ເສື້ອໂຕນີ້ແຫຼະ. ບໍ່ ເສື້ອໂຕນີ້ຫາກະຫົ່ມນີ້. ຫາກະຫົ່ມ. ມາໜ້ອຍ ເວົ້າມາໂດນນະ ມີແຟນຢູ່ໃສດຽວນີ້? ບໍ່ມີຫາ. ເອົາຄວາມຈິງ ຄວາມຈິງ ບາບເດ້. ເອົາ ເຮົາບໍ່ມີ. ມື້ນີ້ວັນສິນໃດ໋. ວັນສິນກໍຢ່າ ເຮົາບໍ່ມີ ເຮົາບໍ່ມີ. ເຫັນບໍ່ ຜ້າ ຜ້າກໍຢ່າ ມັນບໍ່ແມ່ນ ເຮົາບໍ່ມີ. ຕົວະຜູ້ໃຫຍ່ໃດ໋. ອໍ ເຮົາຊິຕົວະຫຍັງ ກໍບໍ່ມີ. ມັກອີ່ຫຼີບໍ່ ບ່າວນິວ ຖາມອີ່ຫຼີ. ຖາມວ່າມັກບໍ່ ກໍມັກ. ຕະກີ້ຄືວ່າບໍ່ໄດ້ມັກຊະ. ມັກນີ້ມັກແບບໃດ? ແບບມັກແບບ ຮັກຂ້າງດຽວ ຮັກເຂົາຂ້າງດຽວ. ມັກແບບໃດ? ມັກແບບຜູ້ບ່າວຜູ້ສາວ ມັກແບບຊູ້ແບບແຟນ ກໍມັກແບບອ້າຍຮັກ. ອ້າຍຮັກແທ້. ຄັນຊິເວົ້າໄປກໍຢ້ານບໍ່ເຊື່ອເດ້. ໂອ້ ພໍແລ້ວ ອີ່ມແຮງເລີຍບາດ. ຢູ່ໂຕຫຍັດໄຂ່ໃສ່ເນາະ. ໄຂ່ແໜ້ນນະ ໄຂ່. ຫຶ ຊີ້ນແຫ້ງກໍສອງຍຸກອະ. ກິນໄໝ? ອີ່ມແລ້ວ. ມືແຫຼະກວ່າແຂນນີ້ເບິ່ງ ອອກມາບໍ່ໄດ້ເລີຍແບບນີ້ໂລດ. ອົດເອົາ ອົດເອົາ ຈັກໜ້ອຍ ວ່າໃຊ້ອອກປອດໃຫ້ ຂີ່ໄປນຳກັນ. ເອົາ ຈັກໜ້ອຍກໍໄດ້ອອກ. ເອົາອີເມົາມັນກໍໄດ້ບໍ່? ລອງອີເມົາມັນກ່ອນ ແຕ່ວ່າເບິ່ງບ່າວນິວກ່ອນ ຊິເປັນແນວໃດ ຊິລອດບໍ່? ກໍຈຸບຢູ່ອີເມົາ ຈຸບຢູ່ ຈຸບຢູ່ ຄັນປະມານຫຼັກໝື່ນນຳໃດ. ຫຼັກໝື່ນນະເນາະ. ຫຼັກໝື່ນຊິບືນຈະໄດ້ຢູ່. 10,000 ບາດ. ຢ່າງໜ້ອຍກໍໄດ້ຂີ່ຄືໝູ່ໄດ້ສີ່ຕີນເດ້. ແຂງບໍ່ ບ່າວນິວນະ? ໂອ້ ເຫັນແລ້ວ ງາມໆ. ອັນນີ້ນ້ອຍແລ້ວນະ. ຂີ່ກັນສອງຂ້າງ. ລາວຊິມາຮັບໄປທ່ຽວ. ນີ້ ໄປວ່າລາວອັນນັ້ນເນາະ. ອ້າຍໄດ້ເວົ້າເອງ. ເວົ້າດີ. ໂອ້ຍເນາະ. ລາວຊິມາຮັບໄປຂຶ້ນສະຫວັນ. ຂຶ້ນສະຫວັນ. ຊິຂຶ້ນສະຫວັນ ຈັກຊິລົງນະລົກແລ້ວ ບໍ່ຈັກແລ້ວ. ມັກກັນຂຶ້ນສະຫວັນ. ໂອ້ຍ ບໍ່ມັກຂຶ້ນສະຫວັນ. ເອົາລະພີ່ນ້ອງ ເວລາກໍຍືດຍາວ ມາກິນເຂົ້າກ່ອນ ມາເບິ່ງເຮືອນນ້ອງຫຼ້າເພິ່ນ ຊ່າງກໍບໍ່ມາ ກຳລັງເຮັດບັນໄດເນາະ. ໂດຍ. ກໍປະມານນີ້ແຫຼະ ແລ້ວກໍຊິໄປພຸ້ນຕໍ່ໜ້ອຍໜຶ່ງ. ອ້າວ ສະຫຼຸບບໍ່ແມ່ນນ້ອງນ້ອຍບໍ່? ບໍ່ແມ່ນ ບໍ່ແມ່ນເວີຍ. ໂອ້ຍ ແຕ່ຄົນດຽວກັນປະຈັກໃຊ່ບໍ່? ປາກ ປາກ ດຽວເຈີກັນ ດຽວເຈີກັນ. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ.